າບສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປເຊັ່ນເກົ່າເໝືອນເຄີຍ. ຕອນນີ້ບ່າວນຶກຍັງຄົງຢູ່ບ້ານຫ້ວຍສະແງມ ເມືອງໄຊຍະ ແຂວງໄຊຍະ. ສຳລັບຄລິບນີ້ແມ່ນບ່າວນຶກຈະໄປຢາມເບິ່ງນ້ອງໃໝ່ເນາະ ສາວແມ່ຮ້າງລູກໜຶ່ງ ອັນສາວແມ່ຮ້າງທີ່ພໍ່ປ່ວຍຫັ້ນນະ. ມື້ນັ້ນບ່າວນຶກກະມາຢາມເບິ່ງ ເບິ່ງອາການ ໄປຖາມເບິ່ງອາການຂອງພໍ່ນ້ອງໃໝ່ເນາະ. ພໍ່ນ້ອງໃໝ່ກະເປັນຫຍັງ ອັກເສບ ກະເພາະອັກເສບພີ່ນ້ອງ. ດຽວຄືເຫັນນ້ອງໃໝ່ກຳລັງແປງຫ້ອງນ້ຳຢູ່ ບ່າວນຶກຊື້ອັນປານິນໂຕໃຫຍ່ສຸກແລ້ວພີ່ນ້ອງ ປີ້ງສຸກແລ້ວ ເອົາໄປຕ້ອນພໍ່ນ້ອງໃໝ່ ແຕ່ເຂົາເຈົ້າປິດປະຕູໄວ້ທັງສອງ. ເບິ່ງດູ ປິດໄວ້ພຸ້ນດູ ເຂົາຢູ່ທາງຫຼັງພຸ້ນ. ໄປຢູ່ ໄປທາງຫຼັງນັ້ນກ່ອນ. ນີ້ ເອົ້າ ຄືວ່າເຫັນແຕ່ແມ່ກັບນ້ອງໃໝ່ເດ້ ເຮັດວຽກຢູ່ນີ້. ໂອ້ ໝັ້ນແທ້ ສອງແມ່ລູກ. ສະບາຍດີ ສະບາຍດີແມ່ນ້ອງໃໝ່. ສະບາຍດີ. ໂດຍ ປາດໂທ້ ແປງຫ້ອງນ້ຳນີ້ ແປງຫ້ອງນ້ຳ. ຜູ້ໃດເອົາລົງນີ້ນະ ແມ່ນ້ອງໃໝ່ເອົາລົງຜູ້ດຽວຕິ? ຄິດວ່ານ້ອງໃໝ່ເອົາລົງຜູ້ດຽວ. ໜີບໄມ້ໃຫ້ເນາະ. ປາດໂທ້ 2 ແມັດປາຍພີ່ນ້ອງເນາະ. ເຈາະຮູແລ້ວ ເຈາະທາງຂ້າງຫັ້ນ ມັນຈະຊຶມ ນ້ຳຈະຊຶມ. ເຈາະຮູແລ້ວເອົາຊາຍ ຊາຍເອົາສີ່ຄົນຍົກໄປ. ເອົາ ສີ່ຄົນຍົກນີ້ນະ. ໂທ້ ງາມພີ່ນ້ອງເນາະ. ໄດ້ແລ້ວ ໄດ້ແລ້ວ ບໍ່ຖ່າຍດົນເນາະ ມັນມັກຕິດເລື່ອງນະ. ອ້າຍລາວສາມຄົນ ກໍຫຼານຜູ້ໜຶ່ງນະ. ຫ້ອງນ້ຳ ຫ້ອງນ້ຳງາມໆ ພີ່ນ້ອງເນາະ. ເພິ່ນເຮັດນ້ຳສ້າງພຸ້ນ ແລ້ວກໍເຮັດເຮືອນມາຢູ່ນີ້ເນາະ. ເສົາກໍໄດ້ຄົບແລ້ວເນາະ. ເສົາສີ່ຕົ້ນແລ້ວ. ນີ້ໆໆ ພີ່ນ້ອງເນາະ. ໂດຍ ອ້າຍຂອງນ້ອງໃໝ່ໄປຕັດໄມ້ມາແລ້ວເນາະ ຕັດໄມ້ເສົາມາສີ່ຕົ້ນ. ກໍຍັງ ກໍຍັງ ຮະ ຍັງ ຍັງ ຄືວ່າມີຫຼາຍຕົ້ນແທ້? ເຮັດແນວໃດຊັ້ນນະ? ເຂົາຕຳເປັນອັນນັ້ນນະ ໄມ້ກ້ອນມັນນະ. ໄມ້ກ້ອນ ໄມ້ຄ້າວມັນ ໄມ້ຄ້າວມັນ. ນ້ອງໃໝ່ ເອົາ ອ້າຍຊື້ອັນນີ້ຕ້ອນນ້ອງໃໝ່ ຕ້ອນພໍ່ນ້ອງໃໝ່. ພໍ່ກິນບໍ່? ປານິນເດີ ປີ້ງສຸກແລ້ວ. ກິນກັບເຂົ້າໄດ້ເລີຍ. ຈັກແມັດນີ້? 2 ແມັດປາຍເນາະ. ໂອ້ ໜັກແຮງເນາະ. ລາວແບກມາຜູ້ດຽວບໍ່? ແບກມາຜູ້ດຽວ. ປາ ລາວຊອກຜູ້ດຽວນະ. ອ້າຍຂອງນ້ອງໃໝ່ຊອກຜູ້ດຽວນະ ສີ່ຕົ້ນນີ້ນະ. ລາວໄປຕຳໄມ້ສັກໂຕນີ້ ປົງແຕ່ໄມ້ສັກນີ້ ອັນ ສອງອັນນີ້ລະໄມ້ພ້າວ. ແມ່ນ້ອງໃໝ່ເຮັດວຽກໜັກ ເຫື່ອໄຫຼໄຂ່ຍ່ອຍ ເຫື່ອໄຫຼໄຂ່ແຕກ. ແມ່ນແຕ່ຂ້ອຍຜູ້ດຽວລະ ບໍ່ມີໃຜເຮັດນຳ. ນີ້ເດ້ ດິນບລັອກໃຜນະ? ຊື້ນຳເຂົາ ຊື້ນຳເຂົາ. ກ້ອນເທົ່າໃດ? ກ້ອນ 5,000. ຂ້ອຍບໍ່ມີລົດຕ່າງມາ. ກ້ອນ 5,000. ກ້ອນ 5,000. ຊິໄດ້ໄປຈ້າງ ແພງ ຕ່າງລາວ ແພງ. ຢູ່ເມືອງພຽງພຸ້ນ 4,000 ປາຍ. ຢູ່ໄຊຍະກໍ 4,000 ປາຍ ແຕ່ວ່າເຂົາວ່າ ເຂົາເອົາຄ່າຕ່າງເດ້. ຄ່າຕ່າງ ເຂົາວ່າຄ່າຕ່າງມາຮອດລາວ ເຂົາຊິເອົາໜ່ວຍໜຶ່ງ 5,000 ລາວຄ່ອຍກະວ່າຈະເປັນ ກ້ອນໜຶ່ງ 5,000 ກີບ. ຄັນເຮົາໄປຊື້ຢູ່ພຸ້ນກໍໄດ້ຕ່າງມາ 100 ໜຶ່ງກໍ 500,000 ເນາະ. 100 ປະມານ. ອັນນີ້ຈັກສິບນີ້ນະ? 90 ປາຍ. 94. 94. ອໍ 94 400,000 ປາຍເນາະ. ຕູ້ນີ້ເຂົາກໍ ແຖມໃຫ້ ແຖມໃຫ້ ອັນນີ້ກໍໃຊ້ໄດ້ຢູ່ເດ້. ແນວໃດເຂົາກໍຕ້ອງໄດ້ນັ້ນອີກ. ຄັນໃຊ້ແບບນີ້ ໝົດໂຕນີ້ 700,000 ປາຍ. ເອົາ ມັນໂຕນີ້ກັບໂຕນີ້. ຄວາມຈິງແລ້ວຄັນຊິເຮັດເທົ່າໃດຄູນເທົ່າໃດນີ້ນະ? ບໍ່ຮູ້. ຄືບໍ່ນີ້ ຄືບໍ່ເຮັດແບບຊື່ໆນີ້ເລີຍ ຊື່ໆໄປເລີຍນະ. ແມ່ວ່າຊື່ໆນະ ມັນໂຕນີ້ ຂ້ອຍວ່າ ຕ້ອງເຮັດປານນີ້ ຊື່ໆນີ້ລາວ ລາວຈຶ່ງເອົາທໍ່ໄປແບບນີ້. ຕັ້ງເປັນແບບນີ້ເນາະ. ແມ່ວ່າຕັ້ງເປັນແບບນີ້ ແບບນີ້ລາວຊິເອົາທໍ່ມາໃສ່ເບື້ອງນີ້ໄປຫັ້ນກໍໄດ້ບໍ່ເນາະ? ໄດ້ ໄດ້ ແລ້ວແຕ່ ເຈີດໄປພຸ້ນ. ແມ່ວ່າເອົາປະຕູໄປ ມັນໝໍ້ອັນນີ້ລາວ ໄຂປະຕູໂຕນີ້ລາວ ຄ່ອຍລາວເອົາພໍ່ເຖົ້າມາພີ້ ແລ້ວມັນບໍ່ລຳບາກ. ເອົາພໍ່ເຖົ້າມາ ໝໍ້ແດ່ ໄກແດ່ ບໍ່ໄດ້ໄກ. ໄດ້ ແລ້ວແຕ່ຖາມນາຍຊ່າງເບິ່ງ ເບິ່ງ ຖາມເບິ່ງອັນລູກເຂີຍເບິ່ງ ອ້າຍໜູຫັ້ນນະ. ລາວບໍ່ໄດ້ມາ. ລາວຢູ່ລາວກໍບໍ່ເຮັດລະ ລາວມີວຽກຫຼາຍ ໄປນີ້ໄປນັ້ນ. ລູກເຂີຍມີວຽກຫຼາຍເນາະ. ແລ້ວຜູ້ໃດຊິເຮັດນະ? ແມ່ກັບເຮົາເຮັດເອງ. ອັນນີ້ວາງແຜນ ສອງແມ່ລູກນີ້ວາງແຜນໄວ້ກ່ອນເລີຍ. ເຮັດເອງກໍໄດ້. ຍັງເຮັດເອງກໍໄດ້. ກໍບອກໃຫ້ເຂົາມາສອນໃຫ້ ບໍ່ທັນມາເທື່ອ. ປຸນ. ໂອ້ ຕ້ອງໄດ້ແທກດີໆໄດ໋ນ້ອງໃໝ່ ບໍ່ແທກດີໆນີ້ມັນງ່ຽງຢູ່ ບາງທີກໍ ຖ້າເຮົາ ຕອກສັງກະສີ ເຮົາຕ້ອງ ບໍ່ຊື້ໄດ້ ເຮົາເຮັດກໍໄດ້ ເຮົາກໍສັ່ງເຮັດແລ້ວ ແຕ່ວ່າໃຫ້ເຂົາມາປຸນ ຕື່ນນີ້ຂີ້ໃສ່ໃຫ້ ໃຫ້ເຂົາບອກ ເຂົາມາສອນປຸນໃຫ້. ຖ້າເຂົາລອງ ກໍ ບັດອ້າຍກໍຍັງບໍ່ຮູ້ເຮັດຊ້ຳ ບັດນ້ອງໃໝ່ລະວ່າຮູ້ເຮັດແລ້ວ. ນີ້ກໍວ່າເອົາມາສະໜິມ ແລ້ວຕັ້ງຢູ່ນີ້. ມືນີ້ເປັນຫຍັງ? ແຂງແຮງດີແລ້ວ. ກໍ ແຂງແຮງຂຶ້ນແລ້ວ. ກໍຈັບໄດ້ໜ້ອຍໜຶ່ງ. ຍັງຈັບຂອງກໍຍັງແຮງດີແລ້ວ. ເອົາ ຄັນເມືອ ຄັນຜູ້ດຽວເມືອແລ້ວຊິເອົາມາເຄືອເຮົາ. ຄິດວ່າເວົ້າຫຍັງ? ແມ່ນ້ອງໃໝ່ວ່າຈັກໜ້ອຍເມືອແລ້ວເອົາມາເຄືອເຮົາ. ມື້ເຊົ້ານີ້ລາວກໍເກັບມາໄວ້ເຮືອນ. ຄ່າໄຟແພງບໍ່? ແພງ 3-4 ແສນຫັ້ນແຫຼະ ເຂົາໃສ່ເດ. ເຂົາກໍໃສ່ຕູ້ເຢັນສອງສາມໜ່ວຍນະ. ເຂົາຈ່າຍໃຫ້ໝົດຕິ? ແລ້ວໄອ້ ປີໃໝ່ນີ້ເນາະ ໃຫ້ເຂົາລົງກົງເຕີເອງ ແລ້ວເຮົາຫຼາຍໆຄົນ ເຮົາບໍ່ພໍເນາະ. ແລ້ວຊິຈ່າຍໄປໃຫ້ເຂົາກິນ ໃສ່ເດ. ແລ້ວໄອ້ໜູວ່າລາວຈຶ່ງໄປເຮັດເຮືອນຢູ່ດິນຂອງລາວນະ ດິນຂອງລາວກໍຢູ່ ຢູ່ຝັ່ງນັ້ນພຸ້ນນະ. ຢູ່ສວນໄມ້ສັກ ແລ້ວລາວ ຢູ່ສວນໄມ້ສັກຫັ້ນນະ. ນີ້ນະ ຢູ່ຝັ່ງນັ້ນພຸ້ນນະ. ກໍແມ່ນ ມີຫ້ວຍແລ້ວກໍທາງນັ້ນພຸ້ນນະ. ກໍແມ່ນຂອງອີ່ແມ່ ແລ້ວຂອງອີ່ແມ່ກໍເອົາໃຫ້ອັນລູກເຂີຍ. ແລ້ວລາວຈະຍ້າຍເຮືອນໄປ. ກຳລັງຊິເຮັດເຮືອນໃຫຍ່ຕິ. ບໍ່ພໍຕິ ບໍ່ມີເງິນຊ້ຳ. ໂອ້ ບາງທີອ້າຍໜູນີ້ເກັບເງິນໄວ້ເປັນ 2-3 ຕື້ແລ້ວຕິ. ເກັບບໍ່ໄດ້. ຊິເຮັດເຮືອນໃຫຍ່. ລາວວ່າ ອັນນີ້ມັນຢູ່ຊົ່ວຄາວກ່ອນ. ຊິບໍ່ໄດ້ປູກປີນີ້ ລາວກໍບອກໃຫ້ລົບມາ ຕ່າງເອົາລາວໄດ້ 2-3 ປີຕື່ມ ແລ້ວລາວໄດ້ເງິນ ລາວຊິໄປປູກ. ອັນນີ້ເດ ກໍປູກບໍ່ໄດ້. ອີ່ຫຍັງນີ້ນະ? ອັນນີ້ອ້າຍປຸນໄປກໍ່ຕົວນັ້ນນະ. ກໍ່ທໍ່ ກໍ່ທໍ່ ກໍ່ທໍ່. ກໍ່ຕົວເທິງນີ້ຕິ? ກໍ່ແຕ່ ກໍ່ເຜົາມັນຍັງ ກໍ່ມັນ ໃຫ້ມັນ ຖ່ານໄຟເດ ໄດ້ແລ້ວບໍ່? ຖ່ານໄຟຊິໃສ່ນະ. ຍັງບໍ່ໄດ້. ມື້ນັ້ນບໍ່ໄດ້ຊື້ມາຊ້ຳ. ບໍ່ມີເງິນຊື້ ຕ້ອງໄປດັນ ໄປເຜົາເອົາກໍໄດ້ ລອງໃສ່ເບິ່ງດູ. ຕາມທີ່ FC ເພິ່ນບອກ. ອັນພໍ່ນ້ອງຫັ້ນນະ ເວລາແກງອີ່ຫຍັງ ແກງ ຫຼືວ່າຫຸງເຂົ້າຫັ້ນນະ ແລ້ວອັນນ້ຳມັນນະ ບໍ່ຕ້ອງເອົາຖິ້ມເດີ ໃຫ້ລາວດື່ມນະ ໃຫ້ລາວກິນເລີຍ ກິນນຳເຂົ້າຫັ້ນນະ ອັນໂຕອັນຄ້າຍໆຄືນ້ຳໝວກຫັ້ນນະ ໂຕຂາວໆຫັ້ນນະ. ໂຕເຮົາໜຶ້ງ ແມ່ນ ເຮົາຕ້ອງເອົາໃຫ້ລາວກິນ. ເຮົາຫຸງເຂົ້າຫັ້ນຈະມີນ້ຳຢູ່ເນາະ ເຮົາກໍເອົາຫາຍໃສ່ຈອກອີ່ຫຍັງກໍໄດ້ ແລ້ວກໍໃຫ້ລາວກິນ ມັນຈະດີຕໍ່ສຸຂະພາບ ຕໍ່ກະເພາະມັນຫຍັງຫັ້ນນະ. ແລ້ວກໍບອກພໍ່ບໍ່ຕ້ອງໃຫ້ນອນຫຼາຍຫັ້ນນະ ອອກກຳລັງກາຍເດ້ ຢືດເອັນຢືດເສັ້ນແດ່ເດີ. ຄັນພໍ່ນ້ອງໃໝ່ນອນແບບນີ້ຢູ່ຕະຫຼອດແລ້ວ ມັນແບບແຮ່ງເຈັບໄປເລື້ອຍໆຫັ້ນນະ. ມັນບໍ່ມີມື້ດີແຫຼະ ແຮ່ງແຕ່ຊຸດໂຊມໄປແຫຼະ. ຕ້ອງ ອອກກຳລັງກາຍເດ້ ໃຫ້ອ້າຍຈັບລາວຍ່າງໄປ ຍ່າງໄປຍ່າງມາອອກກຳລັງກາຍເດ້. ອອກກຳລັງກາຍ. ດຽວນັ້ນຊິສົ່ງອັນໂຕວິດີໂອທີ່ອ້າຍສະເລົາເພິ່ນສົ່ງມາ. ໄອ້ໄທລຸ່ມເມື່ອກີ້ໄດ້ບອກຊື່ແລ້ວ ບອກແລ້ວ ອ້າຍແອນ. ບໍ່ຢາກເຂົ້າເທື່ອນະ. ກິນແລ້ວບໍ່? ບໍ່ໄດ້ກິນ. ບໍ່ໄດ້ກິນເຂົ້າສວຍເທື່ອ. ໂດຍ. ຊິກິນຕອນໃດນະ? ຕອນ 4 ໂມງ. ປະມານ 2 ໂມງປາຍນີ້. ມີວຽກຫຼາຍ ລາວເຮັດວຽກແລ້ວ ລາວ ເຮົາກໍໄປເຮັດຂອງກິນຊຸມື້ ລາວ 4 ໂມງລາວກິນເຂົ້າແລ້ວ ລາວບໍ່ກິນ. ມື້ໜຶ່ງກິນແຕ່ສອງເທື່ອ. ມື້ໜຶ່ງກິນແຕ່ສອງຄາບເນາະ. ແມ່ເຖົ້າລາວເຮັດວຽກ ກິນຕອນເຊົ້າແລ້ວກໍຕອນ ຕອນເຊົ້າກິນປະມານ 9 ໂມງ 10 ໂມງ. ແລ້ວຕອນແລງປະມານ 4 ໂມງ 3 ໂມງ. ປະມານຈັກເດືອນນີ້ຈຶ່ງແລ້ວນະຫ້ອງນ້ຳ? ບໍ່ຮູ້ເທື່ອ. ປີໜ້າເນາະ. ຂ້ອຍກໍບອກໃຫ້ແມ່ວ່າເຮັດໄວໆ ບຸນກິນກຽງນີ້ມີ ເຮົາຜູ້ດຽວ. ມີພີ່ນ້ອງມາຢາມບໍ່? ບາງເທື່ອກໍມີ ບາງເທື່ອບໍ່ມີ. ມີພີ່ນ້ອງມາຢາມ ພີ່ນ້ອງຢູ່ໄກ ຢູ່ ເຮົາຕ້ອງເຮັດຫ້ອງນ້ຳໄວ້. ໂດຍ ວັນທີຫຍັງ? ວັນທີ 19. 19 ວັນທີ 20 ແລ້ວເຂົາກໍເລື່ອນເລີຍ ວັນທີ 19 ແລ້ວເຂົາ ແລ້ວວັນທີ 1 ເດ້ ວັນທີ 1 ແມ່ນເຂົາວ່າເຮັດວັນທີ 1 ແທ້ໆ ຊິບໍ່ແມ່ນນະ? ບໍ່ແມ່ນ ວັນທີ 20 ເລີຍເນາະ. ວັນທີ 20 ເລີຍ ວັນທີ 20 ເລີຍ ເລີຍເນາະ. ໂດຍ ເຮົາກໍເຕັ້ນແມ່ນບໍ່? ກິນເຫຼົ້າກິນເບຍ ຕຶງ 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 ແມ່ນບໍ່? ບໍ່ເຕັ້ນ ເຕັ້ນເລີຍ. ຂາຍເຄື່ອງເນາະຢູ່ພຸ້ນ ຂາຍກໍເຂົ້າມາຂາຍຊຸບ ຂາຍຊຸບໂມງເດ້ເນາະ. ງາມອີ່ຫຼີ. ຂາຍຊຸບໂມງ ປິ່ນໄປບໍ່? ຫັນກ້ອງໄປພຸ້ນດູ ຊຸມໄດ້ບໍ່? ເຮົາຂາຍຊຸບໂມງຢູ່ໝູ່ບ້ານຫ້ວຍສະແງມ. ເຂົາຫາມາຮອດ ຫາມາຮອດ ຂ້ອຍ ກໍວ່າ ເອີຍ ເປັນຫຍັງເຂົາເອົາມາຂາຍ ເປັນຫຍັງ ອີກຕື່ມຈັກມື້? ອີກຕື່ມ ຍັງແຕ່ 18 ມື້ 17 18 ມື້ເນາະ. 17 18 ມື້. 17 18 ມື້ກໍບຸນກິນຈຽງ ບຸນປະເພນີຂອງຊົນເຜົ່າມົ້ງເນາະ. ປີໜຶ່ງມີເທື່ອໜຶ່ງ ແລ້ວເປັນພາສາມົ້ງແມ່ນເຂົາເອີ້ນວ່າບຸນເປເຈົ້າ ອີ່ຫຍັງເກາະ? ນໍເປເຈົ້າ ນໍເປເຈົ້າ ນໍເປເຈົ້າ. ບຸນກິນຈຽງ ບຸນກິນຈຽງນີ້ແມ່ນເປັນພາສາລາວລຸ່ມເນາະ ພາສາມົ້ງແມ່ນເປັນນໍເຈົ້າ ນໍເປເຈົ້າ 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 ບຸນກິນຈຽງ ນໍເປເຈົ້າເນາະ ນໍເປເຈົ້າ. ບໍ່ຢາກເຂົ້າເລີຍນະ ກິນເຂົ້ານະ. ບໍ່ ຊິເຮັດຫຍັງຕໍ່ນີ້ ຊິເຮັດຫຍັງ? ຈຶ່ງ ຊິເອົາຂີ້ດິນນີ້ມາໄວ້ນີ້ ບ່ອນນີ້ມັນເປັນຮູໃຫຍ່ໆ ແລ້ວບັດມາລາວຟ້າຝົນຫຼາຍລາວບໍ່ດີເນາະແມ່ນະ. ແມ່ກໍເອົາຂີ້ດິນມາ ຊິເຈື່ອນເນາະ ອີ່ແມ່ລາວເອົາຂີ້ດິນ ຕັກຂີ້ດິນຢູ່ນີ້ ລອງເຮັດເບິ່ງດູ. ເມື່ອກີ້ແມ່ ນ້ອງໄມ້ເຮັດບໍ່ໄດ້ເນາະ. ນັ່ງຊົມແມ່ແມ່ນບໍ່? ມືດຽວ ຂ້ອຍກໍເຮັດມືດຽວ ແມ່ກໍວ່າຢ້ານ ເອົາຂອງກິນມ້ຽນ ແລ້ວກໍລອງເຮັດໃຫ້ FC ເບິ່ງດູ ເຮັດແນວໃດ. ນ້ອງໄມ້ກໍສູ້ຊີວິດແຮງພີ່ນ້ອງ. ແຂນບຳໜຶ່ງຫັກເດ້ ແຂນຫັກເນາະ ບຳໜຶ່ງແຂນຫັກ ມືດຽວລາວເຮັດຫຼາຍ ເປັນຫຍັງລາວເອົາເບື້ອງນີ້ໄປຊ່ອຍລາວ ມັນເປັນອີກລາວຊິເຮັດແນວໃດ. ແມ່ເຮັດຜູ້ດຽວກໍໄດ້ເນາະ ແມ່ເຮັດຜູ້ດຽວກໍໄດ້ວ່າຊັ້ນ. ເອົາຕັ່ງມານັ່ງຢ່າງດີເດ້. ໝາບໍ່ກັດບໍ່? ນ້ອງໄມ້ ມັນກໍບໍ່ກິນ ກໍວ່າມັນກໍແຊບ. ຂ້ອຍກໍເຮັດຕື່ ເຮັດເປັນເນາະ ເຮັດເປັນ. ເອົາ ແມ່ກໍເຮັດເບິ່ງດູ ເຮັດແນວໃດນະ? ລາວເຮັດຜູ້ດຽວ ເຮັດຫ້ອງນ້ຳເດີເນາະ. ເຮັດຫ້ອງນ້ຳ ຫ້ອງນ້ຳນີ້ນະ. ຕັກຂີ້ດິນມາໃສ່ທາງນີ້ເນາະ. ນ້ຳມັນ ຢ້ານມັນຖ່າຍດົນ ຢ້ານມັນຕິດເລື່ອງ. ໂອ້ ເບິ່ງດຽວ ແລ້ວອ້າຍນ້ອງເດ? ອ້າຍບໍ່ຮູ້ວ່າລາວໄປຍິງນົກແລ້ວ ຍິງນົກເນາະ. ອ້າຍຄົນຈານ ເພິ່ນຈະບອກໃຫ້ລາວ ແມ່ນ້ອງໄມ້ວ່າອ້າຍຄົນຈາວ່າຊັ້ນ. ລາວຈາ ແຕ່ວ່າລາວດຸໝັ່ນໃດ ລາວຂະຫຍັນໃດ ລາວກໍດຸໝັ່ນ. ແຕ່ວ່າລາວຄົນບໍ່ເຕັ້ນ ລາວຢາກໄປທີ່ໃດກໍໄປ ຜູ້ໃດລະ. ເອົາຂີ້ດິນໄປໃສ່ເບື້ອງນັ້ນ ເພື່ອເວລາຝົນຕົກມາມັນຈະບໍ່ເຈື່ອນ. ດິນຈະບໍ່ເຈື່ອນ ເຈື່ອນກໍບໍ່ເຈື່ອນຫຼາຍຫັ້ນນະ. ມັນໃສ່ໜ້ອຍແລ້ວມັນຈະເຈື່ອນ ແລ້ວຈະເຫັນວົງສ້ວມຫັ້ນນະ ມັນຈະມີຮູ ແລ້ວກໍຈະມີກິ່ນ. ໜັກເກີນເນາະນະ. ມັນຈະເຫັນແນ່ນອນ ກໍໜັກອອກ. ແມ່ນ ກາເກີ ອີຫຍັງເກາະ ກາເກີ ຮະ ໝາກຫີນແມ່ນແປວ່າຫຍັງ? ໝາກຫີນໃນພາສາມົ້ງວ່າຈັ່ງໃດ? ປອຍເຢ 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 ນ້ຳເຕົ້າກໍມັນຫີນລະລາຍ ຫີນລະລາຍ ປອຍເຈ ຊິວ່າ ປອຍເຈລະລໍ. ກ້ອນຫີນໃຫຍ່ ຫີນໃຫຍ່ກໍແມ່ນ ແມ່ແມ່ ປອຍເຈ ແມ່ແມ່ ແມ່ແມ່ນ້ອຍໆ. ປອຍເຈລະລໍ ປອຍເຈ ປອຍເຈລະລໍ ປອຍເຈແມ່ແມ່. ໄປນອນ ວ່າຕາກູ ບໍ່ໄດ້ນະ. ມາເຮັດດູ ເບິ່ງໜຶ່ງກ່ອນ ຖ້າເບິ່ງເດີ. ຢູ່ບ່ອນນີ້ກໍໄດ້ບໍ່? ເອີ ເບິ່ງເອົາມາ. ໂອ້ ມາ ຜູ້ໃດຕີມາລະ ເອັງໆ ຢູ່ພຸ້ນເນາະ. ເອີ ກົວ ເອີ ກົວ ເຮຍ ກົວ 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 ເຮຍ ກົວ ຕົກໄດ ກົວ. ອ້າວ ອາຈານເດີ ຕື່ນລໍຈະໄໝຊິລໍ. ອຶບ ເລີ ລູເລີ ລໍຕາເລີ. ເດີ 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 ຕື່ຍອຍ ບັງກະຕູ ອາຊິນະ. ເອີ ເດີ ຍິນໃສ່ ຢາ ຢາກະຊິມາຢາ ກູຊິປ້ອນໜຶ່ງນະ ກູຫຼາຍຍ້ອນລະຮ້ອນ. ໂອ້ ຊິຕອບພໍ ຊິພໍລະ ເຕັ້ນໃສ່ ຊິພໍລະ ເລົາລະ ເຮົາຂໍອີກຊັ້ນ ມັນແຂງເລົາ ໄດ້ຫຼາຍມື້ແລ້ວ. ພໍແລ້ວຕິ? ພໍແລ້ວ. ເອົາສັ່ງນີ້ຊິ ເອີ ເດີ ຈານນີ້ໃຊ່ ຈານນີ້ໃຊ່ ເປັນເນາະ. ຢາເຈົ້າເມື່ອຍ. ເອົາ ນ້ອງໄມ້ເຮັດດູ ເຮັດດຽວ ນ້ອງໄມ້ໃສ່ມືດຽວເລີຍນະ ເຮັດດຽວ ຂອງແທ້ ຢ້ານເຈົ້າ ເຈົ້າເມື່ອຍ. ມີຫົວຄາບໍ່? ບໍ່ມີ. ອາຍາເຂົ້າໄປໃສ່ເສັ້ນຫວາ. ບໍ່ມີ. ນ້ອງໄມ້ວ່າ ຢາກໄດ້ຫົວຄາໃສ່ເສັ້ນ ໃສ່ຊີ້ນ ໃສ່ກັບຊີ້ນ. ເອີ ຕອນນັ້ນນ້ອງໄມ້ບໍ່ໄດ້ປູເຮືອນຫຼອກ ກໍມີຢູ່ບ່ອນເຂົາປູເຮືອນ. ຕອນເອົາໄປຕ້ອງໃຫ້ ເຈົ້າຊິຢາກໄດ້ ບໍ່ ເຈົ້າຕື່ນລໍ ໄປປູກນະ ແມ່ນເຈົ້າລໍຕໍ່. ເບິ່ງນ້ອງໄມ້ມາມອງເນາະ ມາເຮັດໂຄດເກັ່ງລະ ມືດຽວນີ້ ໂອ້ ກຳໃຫຍ່ຂະໜາດ. ເຈົ້າລໍກ່ອນ ເຈົ້າລໍ ເຈົ້າ ເຈົ້າ ເຈົ້າເອີຍ ໂຕຢາກເອົາມາໃສ່. ໂອ້ ໄປຂໍຕື່ມມາຈິຈິເຈ້ຍໂລ ກໍໄປເຈີ. ເອີ ອ້າຍມາແລ້ວ ອ້າຍນ້ອງໃໝ່. ເອີ ຕິນເຈົ້າເດ້ ໂມຈິ ໂມຈິ. ຈ້າບໍ່ເຕັມນີ້ ຢາກໄປເລີຍ. ໝົດແລ້ວເນື້ອ ລາວມັກໄປຫາຢູ່ຫາກິນເດ້. ຢ້ານລາວ ລາວໄປຍິງນົກ ຍິງນົກ. ເອີ ຫຼານກໍບອກລາວວ່າ ເອົາໃຫ້ ເອົາໃຫ້ ເອົາໃຫ້ແມ່ ເອົາໃຫ້ແມ່. ຄ່ອຍເຮັດຄ່ອຍໄປເດີນ້ອງໃໝ່ເດີ ໄປກັບກ່ອນເດີ. ຈົວ ວ້າ ເຂົ້າມາ ເຂົ້າມາຂາຍຊຸດມົ້ງພີ່ນ້ອງ ເບິ່ງ ງາມ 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 ລາຍ ລາຍ ງາມ ງາມ ຊຸດມົ້ງ. ໂອ້ ນ້ອງໃໝ່ຢາກໄດ້ບໍ່? ຢາກໄດ້ ແຕ່ບໍ່ມີຊື້. ຖ້າອ້າຍນຶກຖືກເລກກ່ອນເດີ ຊິຊື້ໃຫ້ຈັກ 10 ຊຸດ ຖືກເລກຈັກ 800 ລ້ານກ່ອນ. ຂໍໃຫ້ອ້າຍຖືໄດ້ໄວ. ເທີ ກໍຢາກໄດ້ ບໍ່ມີມືໄປຫາເງິນ. ເຂົາເຈົ້າຫາກໍມາຂາຍຊຸດມົ້ງເນາະ. ລາວບໍ່ໄດ້ນ້ອງເທື່ອ. ໄປພີ່ນ້ອງ ຢູ່ດີມີແຮງ ນ້ອງໃໝ່ ແມ່ນ້ອງໃໝ່ເດີ ໄປກັບກ່ອນເດີ. ຂໍລາ ໂດຍ FC ໂອເຄ ຂໍລາ FC ກ່ອນ. ໂດຍ ຢູ່ດີມີແຮງໝົດສູ່ຄູ່ສູ່ຄົນພີ່ນ້ອງ. ດຽວບ່າວນຶກກັບທີມງານເດີນທາງກັບບ້ານກ່ອນ. ສະບາຍດີ. ໂດຍ ສະບາຍດີ ສະບາຍດີ ໂດຍ.